ຜົມກໍມີໂອກາດໄດ້ເຂົ້າມາສົ່ງອຸປະກອນກໍ່ສ້າງຢູ່ໄຊງານຂອງຄົນຈີນທີ່ມາຜະລິດໂຮງງານຢູ່ໃນໄທເນາະຄັບ ພໍ່ແມ່ພີ່ນ້ອງ. ກໍດີຢູ່ເນາະຄັບ ທີ່ເຂົາກ້າມາລົງທຶນໃນໄທ ທີ່ເຂົາກ້າມາ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ Mister Prem Channel. ກ່ອນອື່ນກະສະບາຍດີຄົນລາວ, ສະບາຍດີຄົນໄທ ແລະກະສະບາຍດີຄົນທີ່ຢູ່ຕ່າງປະເທດ ທີ່ກຳລັງຕິດຕາມຊ່ອງ Mister Prem Channel. ມື້ນີ້ກະເຮົາກະຊິມາເຮັດຄລິບເນາະ ສືບຕໍ່ກ່ຽວກັບດຣາມາຕ່າງໆທີ່ເກີດຂຶ້ນໃນລາວເນາະ. ແນ່ນອນ ເຮົາເປັນຄົນລາວກະຢາກໃຫ້ຄົນຕ່າງປະເທດ ຫຼືວ່າຄົນທີ່ຢູ່ບ້ານໃກ້ເຮືອນຄຽງເຮົານີ້ນະ ເຫັນປະເທດລາວໃນມຸມມອງທີ່ດີວ່າຊັ້ນຊະ. ມີແນວດີບໍ່ດີມັນກໍປົນເປກັນໄປນະພີ່ນ້ອງ. ແລ້ວກະຄລິບນີ້ຂ້ອຍຢາກໃຫ້ເຈົ້າເບິ່ງເນາະ ສິ່ງທີ່ເກີດຂຶ້ນໃນປະເທດໄທ. ຜົມກໍມີໂອກາດໄດ້ເຂົ້າມາສົ່ງອຸປະກອນກໍ່ສ້າງຢູ່ໄຊງານຂອງຄົນຈີນທີ່ມາຜະລິດໂຮງງານຢູ່ໃນໄທເນາະຄັບ ພໍ່ແມ່ພີ່ນ້ອງ. ກໍດີຢູ່ເນາະຄັບ ທີ່ເຂົາກ້າມາລົງທຶນໃນໄທ ທີ່ເຂົາກ້າມາສ້າງໂຮງງານໃນໄທເນາະຄັບ ພໍ່ແມ່ພີ່ນ້ອງ. ແຕ່ເລິກໆແລ້ວ ເຮົາເກືອບຈະບໍ່ໄດ້ຫຍັງຈາກເຂົາເດີຄັບ ພໍ່ແມ່ພີ່ນ້ອງ ເພາະວ່າເຫຼັກ ອຸປະກອນກໍ່ສ້າງ ແມ້ແຕ່ນັອດກັບຕະປູເນາະຄັບ ເຂົາຍັງເອົາມາຈາກບ້ານເຂົາພຸ້ນເດີຄັບ ພໍ່ແມ່ພີ່ນ້ອງ. ແລ້ວຂ້ອຍຂໍຖາມແດ່ວ່າ ເປັນຫຍັງຄົນກຸ່ມນັ້ນເຂົາຄືບໍ່ເຮັດຄລິບແບບຊີ້ແດ່? ແທນທີ່ເຂົາຊິມາເອົາປະເດັນທີ່ເກີດຂຶ້ນໃນປະເທດລາວມາເວົ້າຫັ້ນນະ ເຮົາຄວນມາເຮັດປະເດັນໃນປະເທດເຮົາ ຈັກວ່າດີກວ່າເນາະ. ເພາະວ່າທຸກປະເທດເຂົາກໍມີການແກ້ໄຂປະເທດເຂົາຢູ່ແລ້ວເນາະ. ແຕ່ຫຼັກໆກໍຄືຂ້ອຍເອງກໍບໍ່ໄດ້ມີອະຄະຕິອີ່ຫຍັງຈັກຢ່າງເນາະ ກ່ຽວກັບຄົນມາເຮັດຄລິບບໍ່ ມາວິຈານບໍ່ ທຸກຄົນກໍສາມາດເວົ້າໄດ້ເນາະ. ກໍຄືຄົນໄທເນາະ ເຮົາຄວນມີຂອບເຂດມາທ່ຽວລາວ ແຕ່ຄົນລາວນະຊວນກິນເຂົ້າສາມັກຄີ. ເພາະວ່າຫຍັງ ດຽວນີ້ການທ່ອງທ່ຽວລາວນີ້ ກ້າວບໍ່ໄດ້ເຕັມປາກວ່າ ແລະອີກກຸ່ມໜຶ່ງກໍຄືນັກທ່ອງທ່ຽວໄທເນາະ ດັ່ງທີ່ເຈົ້າເຫັນໃນຄລິບນີ້ເນາະ ມາທ່ຽວທີ່ພາກໃຕ້ລາວນີ້ນະ ທັງກິນ ທັງເຕັ້ນ ທັງຮ້ອງ ມ່ວນຊື່ນ ຄືກັບຢູ່ໃນເມືອງໄທເລີຍເນາະ. ນີ້ແຫຼະ ຄົນລາວເຮົາເນາະ ຄົນລາວເຮົານີ້ເຫັນຄົນໄທມາທ່ຽວລາວນີ້ ເຂົາມີຄວາມສຸກນີ້ ເຮົາກໍມີຄວາມສຸກນຳເຂົາເນາະ. ເພາະວ່າຫຍັງ ເຂົາກຳລັງນຳສະເໜີສິ່ງດີໆ ທີ່ເຂົາມາທ່ຽວປະເທດລາວນະ ໃຫ້ກັບຄົນທີ່ອອກມາຄອມເມັນ ອອກມາເວົ້າ ໃຫ້ເຂົາເຫັນ ໃຫ້ເຂົາມືນຕາເບິ່ງແດ່ວ່າ ສິ່ງທີ່ເຂົາມາຄອມເມັນນະ ມັນສວນທາງກັບສິ່ງທີ່ເຂົາເວົ້າ. ເພາະວ່າຫຍັງ ອັນນີ້ຄືຄົນໄທເຂົາເວົ້າເຕັມປາກເຕັມຄຳເນາະ. ອີ່ຫຼີໃດ໋ ເພາະວ່າຫຍັງ ຄືເຂົາບໍ່ເຄີຍມາລາວ ເຂົາບໍ່ເຄີຍມາລາວ ເຂົາບໍ່ເຄີຍມາລາວດີ. ຄັນຄົນທີ່ມາລາວເຂົາຈະຮູ້ໂລດວ່າ ການທ່ອງທ່ຽວລາວເປັນແນວໃດເນາະ. ມັນກໍບໍ່ເຖິງຂັ້ນວ່າເຮວຮ້າຍອີ່ສັງຈັກດີ້ດອກ. ຂະໜາດຂ້ອຍໄປທ່ຽວໄທກໍຍັງມີປະສົບການທີ່ບໍ່ດີ ແຕ່ຕ້ອງເຂົ້າໃຈວ່າ ຊິໃຫ້ຄົນໃນໂລກນີ້ມີແຕ່ຄົນດີນີ້ ມັນກໍຄືຊິເປັນໄປຍາກເນາະ. ທຸກປະເທດນີ້ມັນມີດີບໍ່ດີປົນເປກັນໄປເນາະ. ຄືຂ້ອຍເວົ້າ ຄົນມີອະຄະຕິ ເຮັດຈັ່ງໃດມັນກໍມີອະຄະຕິ ເຖິງຊິດີສ່ຳໃດມັນກໍມີອະຄະຕິ. ຊິຄັກ ຊິມ່ວນ ຊິງາມ ຊິສຸດຍອດສ່ຳໃດກໍຢ່າ ມັນກໍຫາແນວເວົ້າຄືເກົ່າ. ຍົກຕົວຢ່າງຄືພວກທີ່ໜີຈາກປະເທດລາວໄປຢູ່ບ່ອນອື່ນ ມັນກໍຫາແຕ່ແນວເວົ້າເນາະ. ທຳມະດານີ້ປະເທດອື່ນກໍມີຄືກັນ ແຕ່ເປັນຫຍັງເຂົາຄືບໍ່ເວົ້າ? ແຖມເຂົາອອກມາເວົ້ານະ ບໍ່ໄດ້ໃຊ້ພາສາລາວເດ້ ເວົ້າເປັນພາສາໄທ. ອັນນີ້ເຮົາກໍຕ້ອງເຂົ້າໃຈວ່າຄົນກຸ່ມນີ້ເຂົາມີທີມງານເຂົາ ເຂົາມີກຸ່ມກ້ອນເຂົາ ເຂົາໂພສປຶບ ມີຄົນແຊປັບ. ຄັນວ່າເພຈກະ ເວລາເຂົາລົງຢູທູບປຶບ ມີຄົນມາຍ້ອງ ມີຄົນມາຄອມເມັນ ແລ້ວກໍມີຄົນມາຄອມເມັນຕໍ່ໆກັນອີກ ເຮັດໃຫ້ມັນໜ້າເຊື່ອຖືຫຼາຍຂຶ້ນ. ນີ້ຄືວ່າກົນໂກງຂອງພວກທີ່ເຮັດຄລິບ. ຄັນເຮົາເວົ້າແນວດີປຶບນີ້ ແນ່ນອນ ມັນຈະມາຄອມເມັນຢູ່ໃນຕົວນັ້ນໂລດວ່າ ຈັ່ງຊັ້ນຈັ່ງຊີ້. ມັນຈະເວົ້າແຕ່ເລື່ອງເກົ່າໆ ເຂົາຈະເວົ້າເລື່ອງໃໝ່. ພວກນີ້ ພວກມີອັນປົມ ພວກທີ່ເຂົາຮ້ອງວ່າຄົນທີ່ບໍ່ໄດ້ ບໍ່ໄດ້ຮຽນໜັງສື ເພາະພວກນີ້ຢູ່ແຕ່ໝ່ອງເກົ່າ. ຄັນຄົນຮຽນໜັງສືປຶບ ມັນຈະເຫັນສື່ມັນອອກແນວໃດ ມັນຈະມີຂ່າວອອກແນວໃດ ແລະ ມັນຕ້ອງມາສົມທຽບວ່າໃນປະເທດນັ້ນກໍມີຄືກັນໃດ໋ ມັນບໍ່ໄດ້ມີສະເພາະແຕ່ປະເທດລາວເນາະ. ສະນັ້ນແລ້ວ ຂ້ອຍຄົນລາວຄົນໜຶ່ງເນາະ ຢາກຈະມາບອກວ່າ ຢາກຈະຂອບໃຈກໍວ່າໄດ້ເນາະ ຄືນັກທ່ອງທ່ຽວໄທມານະ ປັດຈຸບັນນີ້ນີ້ ເຂົາລົງຄລິບ ບໍ່ວ່າຈະເປັນເພຈ ຢູທູບ ຕິກຕັອກ ເຕັມແຕ່ນັກທ່ອງທ່ຽວມາທ່ອງທ່ຽວລາວ ເຂົານຳສະເໜີແຕ່ສິ່ງດີໆເນາະ. ແຕ່ມັນກັບກັນສຳລັບຄົນທີ່ຢາກເຮັດຄລິບດ້ານລົບ ເວລາເຂົາເອົາລົງຕິກຕັອກປຶບ ມັນມີຄົນມາຄອມເມັນ ເຈົ້າຄອມເມັນໄປປຶບ ເຂົາກໍຄອມເມັນກັບ ເວລາເຂົາຄອມເມັນກັບປຶບ ເຈົ້າບັດເອົາຄອມເມັນຂອງເຂົານັ້ນໄປຂະຫຍາຍຄວາມໄປແນວທາງທີ່ບໍ່ດີອີກ. ຂະເຈົ້າຄອມເມັນແບບຊັ້ນ ເຂົາກໍຕອບແບບຊັ້ນ ໃຫ້ເຂົາຕອບແບບໃດຊະ? ຄັນສົມມຸດເຈົ້າຕັ້ງຄຳຖາມວ່າ 1 ບວກ 1 ເທົ່າໃດ ເຂົາຕອບວ່າ 1 ບວກ 1 ກໍອອກ 2 ເຂົາເຈົ້າໄປຕີຄວາມໝາຍອອກໄປແນວໃໝ່ອີກ ເພາະວ່າ 6 ລົບ 4 ມັນກໍອອກ 2 ຄືກັນ. ສະນັ້ນແລ້ວ ເຮົາຫ້າມຄວາມຄິດຂອງຄົນບໍ່ໄດ້ເນາະ. ສຳລັບຄລິບນີ້ເອົາສ່ຳນີ້ກ່ອນເນາະ. ອັນນີ້ເຮົາກໍມາແຕ່ສອນລອຍນ້ຳ. ບາຍບາຍ. ຂອບໃຈຫຼາຍສຳລັບຄົນທີ່ຕິດຕາມຊ່ອງ ມິສເຕີ ເປມ ແຊນແນວ.